າກວິຊາຈັກກົນໂຮງງານປະກອບມີສາມສາຂາຮຽນເນາະ ຄືສາຂາທີໜຶ່ງແມ່ນລະສາຂາສ້ອມແປງທົ່ວໄປເນາະ ແລ້ວກະສາຂາໂລຫະ ທໍ່ນ້ຳ ສາຂາຈັກກົນໂຮງງານ ກໍຄືສາຂາທີ່ສ່ຽນຫັ້ນເນາະ ສາຂາສ່ຽນຫັ້ນ ເຊິ່ງນຳໃຊ້ຢູ່ ມີຢູ່ສອງຫຼັກສູດເນາະ ຄືຫຼັກສູດ 9+3 ແລະ 12+2. ຫຼັກສູດ 9+3 ນີ້ມີຢູ່ສອງສາຂາ ຄືໂລຫະ ແລະ ນ້ຳປະປາ ແລ້ວກະສາຂາສ້ອມແປງທົ່ວໄປເນາະ. ທີ່ວ່າເຮົາມີຢູ່ 12+2 ຫັ້ນກະມີສ້ອມແປງທົ່ວໄປ ແລ້ວກະຈັກກົນໂຮງງານເນາະ ສາຂາໂລຫະເນາະ. ຫຼັງຈາກຈົບຢູ່ໃນສາມສາຂາຂອງຂ້າພະເຈົ້ານີ້ ສາມາດໄປເຊື່ອມຕໍ່ຊັ້ນສູງໄດ້ ຫຼືວ່າອອກນຳໃຊ້ເນາະ ໄປຮັບໃຊ້ ຫຼືວ່າຢູ່ຕາມສະຖານປະກອບການ. ເຫັນວ່າຈຸດພິເສດອີກອັນໜຶ່ງເນາະ ທີ່ວ່າທາງພາກວິຊາໃນສາມສາຂາຂອງພວກເຮົານີ້ແມ່ນໄດ້ເບ້ຍລ້ຽງຈາກລັດຖະບານເນາະ ຕາມກຳນົດປີຮຽນ. ຮຽນສາຍນີ້ຈະລົງຕົວຈິງປະຕິບັດຫຼາຍກວ່າໝູ່ ເພາະວ່າຈະເປັນສ້ອມແປງຈັກເຮືອ ຈັກລົດໄຖ ຈັກສ່ຽນຕ່າງໆ.